ອັນນີ້ຄອກໝູທ່ານຜູ້ຊົມເອີຍ. ຍັງດີກວ່າທາງນີ້ນະ. ທາງນີ້ບໍ່ແຮງ. ທາງນີ້ກິນບໍ່ຫຼາຍ. ພຸ້ນ ຫ່າງບໍ່ເປັນເບິດພຸ້ນ. ເກີດບໍ່ສະໝ່ຳສະເໝີທ່ານຜູ້ຊົມເອີຍ ພຸ້ນ ລີບໍ່ນີ້ ໂອ້ຍ ຈື່ພີ່ນ້ອງເອີຍ ຈື່ເຈົ້າຂອງທ່ານຜູ້ຊົມເອີຍ. ທາງນີ້ກະພຸ້ນ ພໍ່ແມ່ນ້ອຍບ່າວລາວລວຍລົດພີ່ນ້ອງເອີຍ ລົດໄຖນາທ່ານຜູ້ຊົມເອີຍ ລຸ້ນໃດກໍມີພີ່ນ້ອງເອີຍ ພີ້ ນີ້ຄັນໜຶ່ງເດີ ໜຶ່ງ ເບິ່ງ ນ້ອຍບ່າວລາວຊິນັບເດີພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄັນແຫຼະ ຫົກ ເຈັດຄັນພີ່ນ້ອງເອີຍ. ລົດໄຖນາຖືວ່າຫຼາຍອີ່ຫຼີທ່ານຜູ້ຊົມເອີຍ ຢູ່ທາງນີ້ທ່ານຜູ້ຊົມເອີຍ. ແມ່ ທາງນີ້ແມ່ໄດ້ສູບນ້ຳພຸ້ນແຫຼະ. ອັນນີ້ຈະເປັນຄຸນແມ່ນ້ອຍບ່າວລາວເອງທ່ານຜູ້ຊົມເອີຍ ເພິ່ນໄດ້ມານາພີ່ນ້ອງເອີຍ ມື້ນີ້ ເມື່ອມາແຕ່ບ້ານກໍເມືອນາທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ພາສາວຫຼ້າເມືອນາທ່ານຜູ້ຊົມເອີຍ. ຫຼັງຈາກທີ່ພວກເຮົາໄດ້ມາແວ່ໜອງຊາຍພີ່ນ້ອງເອີຍ ກໍຊິໄດ້ມາເມືອນາ ນາໃນຕໍ່ພີ່ນ້ອງເອີຍ ນາຂອງພໍ່ແມ່ແຫຼະທ່ານຜູ້ຊົມເອີຍ. ກະມາເບິ່ງຕະກ້າຕາມຸງຂອງເຂົາເຈົ້າທາງນີ້ພີ່ນ້ອງເອີຍ ວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ພຸ້ນ ທາງນີ້ຈົນຂຽວເບິ່ງຕິພຸ້ນ. ປາດ ທ່ານຜູ້ຊົມເອີຍ ທາງເຮົາຍັງບໍ່ທັນໄດ້ຕົກກ້າຫວ່ານກ້າທ່ານຜູ້ຊົມເອີຍ. ທາງນີ້ກ້າຈົນຍາວພີ່ນ້ອງເອີຍ ພີ້ແຫຼະ. ເຂົາຫວ່ານຈົນຄົບເບິດ. ຝົນຕົກມີແຕ່ໄຖຫຸດ ແລ້ວກະຍາວສ່ຳໜຶ່ງກໍດຳແລ້ວເນາະ. ປາດ ທ່ານຜູ້ຊົມເອີຍ ແຕ່ວ່າດິນນີ້ແຕກເຫີບເບິດພຸ້ນພີ່ນ້ອງເອີຍ ພຸ້ນ ແຕກເຫີບເບິດ. ເຂົາໂປ່ມນ້ຳແຫຼະ ເພາະວ່າມັນມີນ້ຳຫ້ວຍທາງນີ້ ສະບາຍ. ອັນນີ້ເຂົາດົນໆ ເຂົາໂປ່ມເທື່ອໜຶ່ງແລ້ວນີ້ ເບິ່ງດິນມັນຈົນແຕກຈົນອີ່ສັງ ກໍປະມານນີ້ທ່ານຜູ້ຊົມເອີຍ. ບ້ານເຮົາຍັງບໍ່ມີນ້ຳພີ່ນ້ອງເອີຍ ບໍ່ມີບ່ອນຊິໂປ່ມຫັ້ນແຫຼະ. ຫ້ວຍຮ່ອງຄອງບຶງ ແມ່ນ້ຳລຳເຊກໍບໍ່ມີ ມັນຢູ່ໄກພີ່ນ້ອງເອີຍ. ເຮົາກໍບໍ່ມີງົບ ກໍຈຳເປັນຖ້າຕາມລະດູຟ້າຝົນຕົກຍາມໃດ ກໍຊິໄດ້ຫວ່ານຍາມນັ້ນແຫຼະ ຖ້າວ່າມັນມີນ້ຳໃນທ່ານຜູ້ຊົມເອີຍ. ຮອດຂົວພຸ້ນ ນ້ຳຈົນບົກເບິດ. ຍາມນ້ຳຫຼາຍນີ້ຂຶ້ນທາງນີ້ພີ່ນ້ອງ ຍາມນ້ຳບົກລົງທາງລຸ່ມ. ຢ້ານຄືກັນ ຢ້ານມັນຫັກ. ໂອ້ ນ້ຳຈົນຂຸ່ນ. ອັນນີ້ເຂົາຕຶກແຫຫວ່ານແຫເດ້ນີ້ ກວາງແຫເພິ່ນ ເຫັນບໍ່ປານະ ປາກະເດີດ. ໂອ້ ມີປາບອນປາອີ່ສັງ. ໄປພຸ້ນພີ່ນ້ອງ ທາງນັ້ນກໍຂຽວພີ່ນ້ອງ. ປ້າ ພີ່ນ້ອງ ຕາສະອອນກ້າເຂົ້າພີ່ນ້ອງ. ພຸ້ນ ທາງນັ້ນກໍຂຽວ ທາງນີ້ອີກຂຽວ. ບັດມາທາງບ້ານເຮົາເດ້ ເຫັນແຕ່ດິນພີ່ນ້ອງ ຍັງບໍ່ທັນມີກ້າທ່ານຜູ້ຊົມເອີຍ. ສ່ວນທາງນີ້ມີເບິດແລ້ວທ່ານຜູ້ຊົມເອີຍ ຕົກກ້າຫວ່ານກ້າເບິດແລ້ວ ແຕ່ວ່ານ້ຳໃນກໍຍັງມີບໍ່ຫຼາຍບໍ່ມີແຫຼະພີ່ນ້ອງ ແຫ້ງຢູ່ທ່ານຜູ້ຊົມເອີຍ ຕາມທົ່ງໄຮ່ທົ່ງນາ. ເດ້ ນ້ຳມີ ນ້ຳຕະກ້າຂາວເບິ່ງພຸ້ນ ເຫັນບໍ່ ເຂົາໂປ່ມນ້ຳທ່ານຜູ້ຊົມເອີຍ. ບັດນາເຮົາລະບໍ່ມີນ້ຳ. ຝົນຕົກຍາວໄດ້ດຳແລ້ວນີ້ ແລ້ວກ່ອນ ຫວ່ານໃຫ້ມັນລົກສະບາຍເດ້. ອັນນີ້ຄອກໝູທ່ານຜູ້ຊົມເອີຍ. ເຈົ້າຂອງເພິ່ນຈັກໄປໃສແລ້ວ. ພຸ້ນ ກະຍາວສົມຄວນເດີ ໂຕນີ້ເພິ່ນຫວ່ານນຳຫຼັງ ຍັງວ່າຍາວ ເກືອບຄົບແລ້ວເດ້. ພຸ້ນ ທາງນີ້ກໍມີ ພຸ້ນມີ ນີ້ມັນ ໂອ້ ທາງນີ້ຫວ່ານເບິດຄູ່ຄົນ ທ່ານຜູ້ຊົມເອີຍ. ທາງບ້ານຂອງພໍ່ແມ່ນ້ອຍບ່າວລາວ ພີ່ນ້ອງເອີຍ ເຂົາເຈົ້າຫວ່ານກ້າຕົກກ້າເບິດແລ້ວ ພີ່ນ້ອງເອີຍ ທາງນີ້ ທ່ານຜູ້ຊົມເອີຍ. ແຕ່ທາງບ້ານເຮົາຍັງເດີ ທ່ານຜູ້ຊົມເອີຍ. ທາງບ້ານເພິ່ນນີ້ແມ່ນຕົກກ້າເບິດຄູ່ຄອບຄູ່ຄົວ. ຕອນນີ້ໃກ້ຊິຮອດເຮືອນຂອງຄຸນພໍ່ຄຸນແມ່ ພີ່ນ້ອງ. ສ່ວນພໍ່ແມ່ນ້ອຍບ່າວລາວພຸ້ນ ກະຫວ່ານຈັກຕາ ສາມບໍ່ ຊິແມ່ນສາມແຫຼະ ສາມຫຼືສອງບໍ່. ໄປເບິ່ງກ່ອນ ເບິ່ງຕະກ້າ. ສາມຕາ ໂອ້ຍ ຂຶ້ນແດງແຫຼະ ອີ່ຕົນເດ້ເພິ່ນ ຈັກຄັນວ່າຝົນບໍ່ຕົກນີ້ຕາຍອີ່ຫຼີແຫຼະ ກ້າເພິ່ນ ພຸ້ນ ໄຮ່ລຸ່ມພຸ້ນ ແດງເບິດ ຫ່ຽວເບິດ. ຄົນທາງໂຕຍັງດີກວ່າທາງນີ້ເນາະ. ທາງນີ້ບໍ່ແຮງ ທາງນີ້ເປັນບໍ່ຫຼາຍ. ພຸ້ນ ຍັງເຫິງຊິເພາະ ຍັງສອງ ເດີ ເບິ່ງຕິ ຄວາມມັນຫ່າງ ມັນບໍ່ເປັນ ໂຕນີ້ຢ້ານວ່າເພິ່ນຫວ່ານຜົງແຫຼະ ຫວ່ານຜົງແລ້ວນີ້. ຈັກໄກ່ຈັກກາແລ້ວຊິລົງມາກິນ ມັນຕາຍນີ້ ພຸ້ນ ຫ່າງບໍ່ເປັນເບິດພຸ້ນ. ເກີດບໍ່ສະໝ່ຳສະເໝີ ທ່ານຜູ້ຊົມເອີຍ ພຸ້ນ ກະເພິ່ນ ສ່ວນທາງໜອງແມ່ນແຫ້ງຢູ່ ທ່ານຜູ້ຊົມເອີຍ. ປາງ່າຍໃສ່ຄົບແລ້ວຂຶ້ນ ໃສ່ວ່າໂຕຄົບແລ້ວຂຶ້ນກາ. ນີ້ ຫຍ້າໄອ້ດັນເຕົາຫວ່ານເຕົາຕົກສ່ຳກາ. ໂອ້ ບໍ່ມີນ້ຳມີໃນ. ອັນນີ້ຫ່ຽວແຫ້ງເບິດນີ້ຂອງແມ່ນີ້. ຄັນວ່າຝົນບໍ່ຕົກນີ້ ຍັງອີກ 4-5 ມື້ນີ້ບໍ່ໄດ້ດຳດອກ ຕາຍແລ້ວ. ພີ່ນ້ອງ ຖ້າຕອນນີ້ກໍຮອດເຮືອນພໍ່ແມ່ແລ້ວ ພີ່ນ້ອງ ຮອດນາແລ້ວ ທ່ານຜູ້ຊົມເອີຍ. ລີບໍ່ນີ້? ໂອ້ຍ ຈື່ພີ່ນ້ອງເອີຍ ຈື່ເຈົ້າຂອງ ທ່ານຜູ້ຊົມເອີຍ. ອັນນີ້ເດ້ລູກລີບໍ່? ລາຍ ອັນນີ້ລາຍ ອັນນີ້ລາຍ. ພຸ້ນ ໝູນ້ອຍໝູໃຫຍ່ພີ່ນ້ອງ. ອາກ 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 ອາກ. ພຸ້ນ ຄວາມມັນຕີ ຊິເວົ້າບັກໃຫຍ່ໆ ພີ່ນ້ອງ. ສ່ວນທາງນີ້ກະພຸ້ນ ພໍ່ແມ່ນ້ອຍບ່າວລາວລວຍລົດພີ່ນ້ອງເອີຍ ລົດໄຖນາ ທ່ານຜູ້ຊົມເອີຍ. ລຸ້ນໃດກໍມີພີ່ນ້ອງເອີຍ ພີ້ ນີ້ຄັນໜຶ່ງເດີ ໜຶ່ງ ເບິ່ງ ນ້ອຍບ່າວລາວຊິນັບເດີພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄັນເລີຍ ຫົກ ເຈັດຄັນພີ່ນ້ອງເອີຍ. ລົດໄຖນາຖືວ່າຫຼາຍອີ່ຫຼີ ທ່ານຜູ້ຊົມເອີຍ ຢູ່ທາງນີ້ ທ່ານຜູ້ຊົມເອີຍ. ແມ່ ທາງນີ້ແມ່ໄດ້ສູບນ້ຳພຸ້ນແຫຼະ. ອັນນີ້ຈະເປັນຄຸນແມ່ນ້ອຍບ່າວລາວເອງ ທ່ານຜູ້ຊົມເອີຍ. ເພິ່ນໄດ້ມານາພີ່ນ້ອງເອີຍ ມື້ນີ້ ເມື່ອມາແຕ່ບ້ານກໍເມືອນາ ທ່ານຜູ້ຊົມເອີຍ. ທາງນີ້ກໍໄດ້ຂັງເປັດຂັງໄກ່ພີ່ນ້ອງເອີຍ ເພາະວ່າຖ້າວ່າປ່ອຍປະກໍຊິໄດ້ລົງກິນອັນນັ້ນແຫຼະ ເຄຍເຂົ້າຕະກ້ານະ ທ່ານຜູ້ຊົມເອີຍ. ກໍຈຳເປັນ ໄດ້ຂັງໄວ້ ທ່ານຜູ້ຊົມເອີຍ ພຸ້ນ ຈັກເປັດຈັກໄກ່ຂັງນຳກັນເບິດ ພີ່ນ້ອງເອີຍ ພຸ້ນ. ນີ້ແຫຼະທ່ານຜູ້ຊົມເອີຍ ພີ່ນ້ອງເອີຍ ປະມານນີ້ທ່ານຜູ້ຊົມເອີຍ. ຕອນນີ້ກໍໄດ້ຮອດເຮືອນຮອດຊານຂອງຄຸນແມ່ຄຸນພໍ່ຮຽບຮ້ອຍ ພີ່ນ້ອງເອີຍ ຢູ່ນາທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ແມ່ ແລ້ວກະ